ອາໂລ ອາໂລ ໃຫຍ່ແທ້ ເຫງົາ ໃຫຍ່ເຫງົາ. ອັນນີ້ຖິ້ມຫຍັງ? ເຮົາຂຸດໄດ້ສອງເປົາແລ້ວເດີທຸກຄົນ ສອງກະສອບເນາະ ນີ້ ໂອ້ ໜັກ ບໍ່ແມ່ນທຳມະດາໄດ໋ນີ້ ຍົກບໍ່ແພ້ເລີຍ ໃຫ້ອາຄານ້ອຍຍົກ. ນີ້ທຸກຄົນ ກາຍເປັນພໍ່ຄ້າລາຍໃຫຍ່ແລ້ວ ຕັ້ງຄິງສອງກະສອບກັບເຮືອນເນາະ. ບໍ່ໃຫຍ່ກໍມັນຮຸບໄປ. ໂອ້ ນີ້ ຊີມ ເພາະວ່າເຈົ້າຂອງປູກເລີຍບໍ່ໄດ້ຊີມເທື່ອ. ມາເບິ່ງນີ້ ມາເບິ່ງນີ້. ດຽວຄົນອື່ນຊີມກ່ອນເຮົາໄດ້ນີ້. ໂອ້ ຖ້າບໍ່ຊີມຕອນນີ້ນະ. ອັນນີ້ຄືສີດາກິມຈຸ ປີໜ້າໄດ້ກິນແນ່ນອນ ປີໜ້າໄດ້ກິນ. ມາເບິ່ງຕົ້ນນີ້. ໂອ້ ເປັນດອກໄວສຸດ. ສະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງອາຄາຍາມີ. ມື້ນີ້ຄືເຮົາກໍມາສວນເນາະທຸກຄົນ ມາເບິ່ງໜອງປາ ແລ້ວກໍມາຂຸດຄິງ ເພາະວ່າຊິໄປຂາຍຄິງແລ້ວ. ຖ້າວ່າຊ່ວງນີ້ຄືເລີ່ມຊິອອກຄິງແລ້ວເນາະ ຊິອອກໃບຄິງແລ້ວ ເຮົາກໍເລີຍຕ້ອງໄດ້ຂຸດ ຖ້າບໍ່ຂຸດຄືມັນຊິບໍ່ເປັນກິນແລ້ວຫັ້ນນະ ກໍເລີຍວ່າມາຂຸດຄິງກັນນີ້. ເຮົາຝັງຖິ້ມໄວ້ນີ້ຫຼາຍເດ້ ເຮົາຝັງຖິ້ມໄວ້ຢູ່ນີ້ຫຼາຍໆ ຄິງນະ ແຕ່ບໍ່ຮູ້ວ່າດຽວນີ້ໄດ້ຊອກເອົາແລ້ວ ເພາະວ່າບໍ່ມີໃບແລ້ວເດ້ ບໍ່ມີໃບແລ້ວ. ໃຫ້ອາຄານ້ອຍຂຸດ ແລ້ວກໍເຮົາເປັນຜູ້ເກັບໃສ່ກະສອບ ແລ້ວກໍຕັ້ງກັບໄປເຮືອນ. ອ່ອນນະ ອ່ອນໄວ້ນີ້. ເອົາຈິ ຄິດວ່າຕົວເອງປູກ ອັນນີ້ປູກກັບມືນີ້. ເຮີ ເອົາມາ ກິນໝົດແລ້ວແມ່ ນີ້ຕາແຊບເລີຍທຸກຄົນ. ໝາກແລກເລີຍ ນີ້ໝາກສີດາ. ປີກາຍນີ້ເຄີຍກິນກ່ອນ ນະ. ເຈົ້າກິນກ່ອນເນາະ ເຈົ້າກິນກວ່າເຈົ້າຂອງ. ແຊບ ຫວານແຕ່ວ່າ ເນາະ. ຄັກເນາະ ຄິດວ່າແຂງໆ ຮູ້ບໍ່ແຂງຈັກໜ້ອຍ. ອ່ອນເລີຍ ອ່ອນໆ ແຊບເວີຍ. ໂອ້ໂຫ ຄືຄຸນຄ່າມັນນະ. ແຊບ. ອະລ່ອຍ ອ່ອນໆ ເຊີ. ຄືເນາະ ແຊບກິນບໍ່? ໃນມະມ່ວງກໍກຽມສຸກລະ. ໃຫຍ່ໄດ້ ໃຫຍ່ໄດ້ສ່ຳໃດນີ້? ໂອ້ ນີ້ໜ່ວຍດຽວນີ້ຮອດ 50 ເນາະ. ໜຶ່ງກໍມີ. ສະແດງວ່າຍັງນ້ອຍໆຢູ່ ແຕ່ວ່າແຊບ ຫວານ. ປີໜ້າຊິໄດ້ກິນຫຼາຍກວ່ານີ້. ກິນຫຼາຍນີ້ກໍເປັນ ກຳລັງເປັນນ້ອຍໆຢູ່. ປີນີ້ກໍເປັນຫຼາຍຢູ່ ແຕ່ວ່າມັນດອກ. ເອົາ ໝາກມ່ວງຕົ້ນນີ້ນະ ເປັນຕາຮັກ ເປັນຕາແພງບໍ່? ໂອ້ຍ ໃບມັນກຳລັງແດງໆ ໃບກຳລັງອອກ ງາມ. ມີຫຼາຍຕົ້ນຢູ່ເດ້. ທຸລຽນແມ່ນຕາຍໝົດທັງສີ່ຕົ້ນເລີຍ. ອັນນີ້ກໍກຳລັງອອກງາມໆ. ໂອ້ ໄດ້ກິນ ໄດ້ກິນ ປີໜ້າປີໃນກໍໄດ້ກິນ. ມະມ່ວງໃຫຍ່ໄວເນາະ ນີ້ ຕົ້ນອັນນີ້ກໍສູງ ໃຫຍ່ໄວແທ້ຫວາ. ໜຶ່ງ ຢາກກິນບໍ່ມະມ່ວງ? ຢູ່ນ້ຳອັນນີ້ ຢູ່ພຸ້ນ ນີ້ມະມ່ວງ ປີນີ້ບໍ່ເປັນຫຼາຍ. ມະມ່ວງອີ່ຫຍັງຫວານີ້ ມະມ່ວງປ່າບໍ? ນີ້ບໍ່ເປັນຫຼາຍ ແຕ່ກໍເປັນພໍໄດ້ກິນ. ໂອ້ຍ ວ້າວ ສະອອນຜັກນີ້ ຜັກຊະອົມ ເຫັນບໍ່? ຜັກລະ ໂອ້ ງາມສຸດອີ່ຫຼີ ນີ້. ໂອ້ ມີຜັກຊະອົມຫຼາຍສຸດ. ຫຼັງຈາກຝົນຕົກແລ້ວກໍອີ່ຫຍັງກໍອອກໝົດ ກິນບໍ່ໝົດແລ້ວບັດນີ້. ໝາກໝີ່ງາມສຸດເນາະ ຜັກກໍອອກມາຊຸດຫຼັງໆນີ້ໄດ໋ນີ້. ນີ້ຕົ້ນໝາກໝີ່ກຳລັງອອກມາງາມ. ອັນໃດອ້າຍວ່າອອກໝາກແລ້ວຫັ້ນ? ເງາະ ເງາະປ່າ. ຕອນນີ້ເລີ່ມຝົນແລ້ວກໍເລີ່ມເອົາອອກໄດ້ເອົາຫຍ້ານ ບໍ່ຊັ້ນມັນຕາຍ. ນີ້ເຮົາມາຊຸດຫຼັງໆ ຂຶ້ນມາ ສະບາຍໃຈ. ບໍ່ຕາຍດຽວກໍໃຫຍ່ເນາະ. ໂອ້ ເກືອບຕາຍ. ນີ້ ຫຼັງຈາກພາຊົມຕົ້ນໄມ້ທີ່ເຮົາປູກໄວ້ແລ້ວ ແລ້ວກໍເຮົາມາຂຸດຂີງຕໍ່. ຄືດຽວນີ້ຄືຊອກຂີງບໍ່ເຫັນແລ້ວທຸກຄົນ ເພາະວ່າໃບມັນບໍ່ເຫັນ ອັນນັ້ນຕາຍໝົດແລ້ວ ກໍເລີຍບໍ່ຄ່ອຍເຫັນແລ້ວ ຕ້ອງໄດ້ຊອກ. ກຳລັງຂຸດ ຂີງ ຂີງ ແຖວນີ້ນີ້ດິນງາມເນາະ ປຽກຊຸ່ມໄວ້ ປູກຫຍັງກໍງາມ. ນີ້ໝາກລິນຈີ ອັນນີ້ກໍງາມໆ ແຕ່ວ່າອັນນີ້ຄືຕົ້ນມັນຟູແບບໃຫຍ່ໆເລີຍເດ້ ແຕ່ວ່າຕົວຄວາຍມານີ້ແລ້ວກໍຢຽບຕາຍໝົດ ຫັກໝົດເລີຍ. ນີ້ກຳລັງຊິອອກດອກເດ້. ເຫດຜົນທີ່ເຮົາບໍ່ປ່ອຍຄວາຍຢູ່ນີ້ ກໍຍ້ອນວ່າເຮົາປູກຕົ້ນໄມ້ນີ້ໄວ້. ອີກ 2 ປີ 3 ປີນີ້ປ່ອຍໄດ້ຢູ່. ແຕ່ວ່າຕົວງົວນີ້ເຂດນີ້ມາປ່ອຍໄດ້ຢູ່ ຕົວຄວາຍນີ້ປ່ອຍບໍ່ໄດ້ແທ້ໆ ມັນໜັກເກີນເນາະ. ຢຽບອັນໜຶ່ງກໍຕາຍເລີຍ ບາດໜຶ່ງກໍຕາຍເລີຍ. ໂອ້ ຂີງ ຕົວນີ້ໃຫຍ່ ວ້າວ ຕຳໜ້າເລີຍ. ໂອ້ ບໍ່ແມ່ນມັນເປັນຈັ່ງນີ້ໝົດນີ້. ໂອ້ຍ ໂອ້ ຢາຄາ ມັນທະລຸອອກມາເລີຍ. ໃຫຍ່. ນີ້ເຮົາຊິຂຸດສອງສາມເປົາ ປູວ່າຊິໄດ້ບໍ່? ນີ້ ຂີງໃຫຍ່ ແລ້ວກໍຍາວແຮງ ຢູ່ເຂດນີ້ນະ ເພາະວ່າດິນມັນງາມ. ນີ້ ຂຸດບໍ່ຮອດ 5 ນາທີ ເຕັມຕະກ້າຂອງເຮົາແລ້ວ. ເຮົາຊິຖອກໃສ່ກະສອບ ແລ້ວກໍເອົາໄປຂາຍ. ເອົາ ພໍໄດ້ຂາຍໜ້ອຍໜຶ່ງ ໂລໜຶ່ງ 10 ພັນ 20 ບາດເນາະ ແມ່ນບໍ່? ໄມ່ຮູ້ ໄມ່ຮູ້. ເຮົາຊິໄດ້ເກັບເຕັມສອງເປົານີ້ນະ ເພາະວ່າຮັບອໍເດີແລ້ວກໍຈຶ່ງມາຂຸດຕາມອໍເດີຫັ້ນນະ. ສະໄໝນີ້ມີອອນລາຍແລ້ວສະບາຍລະ. ດຽວນີ້ຂາຍຫຍັງກໍສະບາຍລະ ມີອອນລາຍແລ້ວກໍ ຂຸດອີກປະມານສອງ ກໍໜ້າຈະເຕັມ. ຕຶບໆແບບນີ້ມີຂີງງາມໆເດີເນາະ. ດິນງາມເດ້ນີ້. ຫຍ້ານີ້ຕຶບຫຼາຍສຸດ. ຝົນຕົກມາໜ້ອຍໜຶ່ງກໍແບບຂຶ້ນມາລຶບໆເລີຍເນາະ. ໂອ້ ຫົວໃຫຍ່. ຮ້ອນ ຮ້ອນໃບ. ໂອ້ ນີ້ເງິນຄຳເຮົາຝັງໄວ້. ພໍໄດ້ຂຸດ. ເອົານ້ອງຂຸດທີ່ ນີ້ມາເປັນພວງເລີຍ. ໂອ້ ໃຫຍ່ໆໆ ເຂດນີ້ງາມກວ່າເນາະ. ມັນມີເປັນເຂດເປັນເຂດເດ້ ບ່ອນໃດເຜົາ ແມ່ນຫຍັງ ເຜົາໄຟໄໝ້ ໂອ້ຍ ດິນງາມ ມັນຈະໃຫຍ່ ຫົວໃຫຍ່. ໂອ້ ແຕກໝົດລະ. ອາໂລ ອາໂລ ໃຫຍ່ແທ້ ຍາວ ໃຫຍ່ຍາວ. ອັນນີ້ທີ່ເປັນຫຍັງ? ເອົາເກັບນີ້ນ້ອງ. ນີ້ທຸກຄົນ ຂຸດໄດ້ເຍີະເລີຍ. ເຕັມຢູ່ສອງສາມເປົາເນາະ. ອັນນີ້ນະ ອັນນີ້ນະ ສະເພາະນີ້ນະ. ສອງສາມເປົາກໍບໍ່ຕ້ອງປູກເຍີະ ແຕ່ມັນກໍສາມເປົາປາຍ. ມື້ນີ້ນະ ຂຸດໄດ້ຢູ່ປະມານສອງສາມເປົາ. ໂອ້ ໃຫຍ່ແທ້. ໂອ້ ເບິ່ງດີໆ. ນີ້ເຕັມອັນນີ້ອີກແລ້ວ. ຕອນນີ້ຄືເຮົາຂຸດເຕັມເປົາໜຶ່ງແລ້ວ ແລ້ວກໍເອົາໄປໄວ້ຢູ່ຖຽງນາ ໂອ້ຍ ຢູ່ບ້ານສວນ. ດຽວເຮົາຕ່າງກັບໄປເຮືອນ ແລ້ວກໍເອົາໄປຝາກໃຫ້ເຂົາເຈົ້າ. ໂອ້ ກວ່າຊິໄດ້ບໍ່ແມ່ນງ່າຍເດີ. ດຽວຍັງຊິໄດ້ຂຸດອີກສອງເປົາ. ປະມານກິໂລ? 30 ໂລ 30 ໂລວ່າຊັ້ນ. ບໍ່ເຮັດບໍ່ໄດ້ກິນ. ນີ້ແຫຼະຊີວິດ. ນີ້ ຕອນນີ້ຄືເຮົາຂຸດໄດ້ສອງເປົາແລ້ວເດີທຸກຄົນ ສອງກະສອບເນາະ. ນີ້ ໂອ້ ໜັກ ບໍ່ແມ່ນທຳມະດາເດ້ນີ້ ຍົກບໍ່ແພ້ເລີຍ ໃຫ້ອາຄານ້ອຍຍົກ ແລ້ວກໍຕັ້ງໃສ່ລົດຈັກກັບໄປເນາະ. ມີແຕ່ຕົວຫົວໃຫຍ່ໆ ໂອ້ ແບບນີ້ໝົດເລີຍ. ນີ້ ງາມໆ ແລ້ວສ່ວນເຮົາກໍຊິໄດ້ຍ່າງກັບແລ້ວ ເພາະວ່າເອົາລົດຈັກມາຄັນດຽວເນາະ. ອັນນີ້ສອງເປົານີ້ໃຫ້ອາຄານ້ອຍຕັ້ງໄປ. ນີ້ ຕອນນີ້ຄືບັນຍາກາດຍາມແລງປະມານ 6 ໂມງ 6 ໂມງແລງແລ້ວເດ້ທຸກຄົນ. ຈາກນີ້ 6 ໂມງກໍໄປຮອດບ້ານກໍ 7 ໂມງປະມານນັ້ນ. ນີ້ ໂອ້ ບັນຍາກາດສຸດຍອດ. ຍາມແລງແບບນີ້ດີຢູ່ ດີຢູ່ ຢູ່ນີ້ ຢູ່ສວນນີ້ນະ. ນີ້ທຸກຄົນ ກາຍເປັນພໍ່ຄ້າລາຍໃຫຍ່ແລ້ວ ຕັ້ງຂີງສອງກະສອບກັບເຮືອນເນາະ. ແມ່ຜູ້ໃຫຍ່ກໍມັນຮູ້ໄປ. ໂອ້ ນີ້ ຄືເຂົາລົງໂຊຊຽວໄວ້ ຫຼັງອີ່ຫຍັງເກາະ ຕອນມີແຟນກັບ ຫຼັງແຕ່ງກັບກ່ອນແຕ່ງ ຕອນເປັນແຟນກັບຕອນແຕ່ງ ຫຼັງແຕ່ງງານ. ຕາຍແລ້ວ ຊິໄດ້ເຮັດແບບນີ້ ຫາເງິນ ຫາເງິນ. ຕອນບໍ່ທັນແຕ່ງ ຕອນເປັນແຟນກໍໂທຂີ່ບິກໄບ ເຫັນບໍ່? ເອີ ແລ້ວກໍ ບິກໄບອ້າຍ. ຫຼັງຈາກແຕ່ງງານແລ້ວຄື ໂອ້ຍ ບໍ່ແມ່ນແຕ່ເຮົາສອງຄົນເດ້ ນີ້ ຂຶ້ນໄດ້ບໍ່? ໂອເຄ.